ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເບິ່ງເປື້ອນນະພີ່ນ້ອງເອີຍ ອຸ່ນກໍຍັງນ້ຳບໍ່ທັນໄດ້ອາບເດີພີ່ນ້ອງເດີ. ປ່ຽນເຄື່ອງໄປເຮັດນຳໜານຜັກນະ. ນ້ຳອອກລູກ ນ້ຳອອກ. ອໍໂຕ້ກໍຢາກສໍ້ຢາກວົນແດ່ພີ່ນ້ອງເອີຍ. ເບິ່ງພີ່ນ້ອງ ຈົນອອກງອກ. ອຸ່ນຊິປູກຜັກເດີພີ່ນ້ອງເດີ. ຫຼັງຈາກອັນກິນເຂົ້າກິນນ້ຳແລ້ວ ແລ້ວກໍປ້ອນເຂົ້າລູກແລ້ວ ແລ້ວກໍຟ້າວຕາກເຄື່ອງພີ່ນ້ອງເອີຍ. ໃຄແຕ່ວ່າແລ້ວແລ້ວ ມື້ວານນີ້ກໍຊັກຖັງໜຶ່ງ ມື້ນີ້ຊັກຖັງໜຶ່ງ ເກືອບຄູ່ມື້ພີ່ນ້ອງເອີຍ ຊັກເຄື່ອງ. ຍັງເກັ່ງນະ ບ້າກໍບ້າມື້ດຽວ. ຜັກອຸ່ນຊິປູກມື້ນີ້ກໍມີຜັກບົ່ວກັບຜັກອັນນີ້ເດີພີ່ນ້ອງເດີ. ກໍຫອມປ້ອມເນາະພີ່ນ້ອງເນາະ. ບົ່ວອຸ່ນຊື້ມາພີ່ນ້ອງ ອຸ່ນຊິປູກ. ໂຕນີ້ຊື້ມາກ່ອນແລ້ວ ມັນຫາກອອກງອກແລ້ວ ປູກເລີຍ. ບາງທີກໍອຸ່ນຊິຕັດຫົວຊະກ່ອນພີ່ນ້ອງ ຈຶ່ງປູກ. ເຮັດຫຍັງລູກ ບໍ່ເຮັດໄດ໋ ບໍ່ເຮັດໄດ໋ ອັນນີ້ໄດ໋. ແວະ ແວະໄດ໋ນີ້ນະ ແວະ ແວະ ແວະ. ແລ້ວກໍຊິຫວ່ານໃນຜັກອັນນີ້ນຳແດ່ ແຕ່ວ່າຜັກອີ່ຕູ່ນີ້ບໍ່ຟ້າວພີ່ນ້ອງ ເພາະວ່າອຸ່ນຫວ່ານແລ້ວ ມັນຈີໆກັນອອກແລ້ວ ອຸ່ນກໍຊິກ້າອອກ ເປ້ຍອອກ. ອັນນີ້ໃນຜັກ ອັນນີ້ໃນຜັກກາດຕົດ ຜັກກາດຫີນນະ. ມາຕັດຫົວກ່ອນ ເພາະວ່າຫຼັງຈາກມື້ວານເຮັດແລ້ວຮຽບຮ້ອຍ ແລ້ວກໍແປງມັນນີ້ ແປງເຮັດເປັນອັນໂຊນໃຜໂຊນມັນພີ່ນ້ອງເອີຍ. ໂຊນຜັກບົ່ວ ໂຊນຜັກຫອມປ້ອມ. ຕັດຫົວມັນພີ່ນ້ອງເອີຍ ກ່ອນຊິປູກເນາະ. ບໍ່ເຮັດດອກເດີ. ເຮັດເດີ ເພື່ອຂ້ອຍເຮັດນັ້ນເຮັດນີ້ແລ້ວພີ່ນ້ອງເອີຍ. ອໍໂຕ້ກໍປ່ຽນເຄື່ອງສອງເທື່ອແລ້ວ. ປະໄປຫຼິ້ນນ້ຳ ເທອອກນ້ຳໃນກະຊາມ ໄປຫຼິ້ນນ້ຳອັນໃນຄຸປາບາດນີ້. ນ້ຳໃນຄຸປານະຂັງໄວ້ ອັດໄວ້ກໍບໍ່ໄດ້ ໄດ້ຫຍັງ. ເຫຼັ້ນປຽກ ແລ້ວນຳປູກຜັກ ແລ້ວກໍຊິມາເຮັດນຳຊິງນີ້ແຫຼະ ເພາະວ່າບໍ່ແມ່ນຫຍັງດອກພີ່ນ້ອງ ຕົວນ້ອຍແດດມັນແກ່ແລ້ວມັນຊິຮ້ອນແດດເນາະພີ່ນ້ອງເນາະ. ເຮັດເພາະມັນຍັງເຊົ້າ ມັນຍັງແດດຕອນເຊົ້ານີ້ນາ ມັນຈຶ່ງບໍ່ຮ້ອນປານໃດ. ຕົວນ້ອຍສວຍມາ 8 9 ໂມງມາລະແດດມັນຮ້ອນ. ອັນນີ້ໃຄແນ່ ວຽກທາງໃນເຮົານີ້ຍັງວ່າ ມັນຢູ່ຮົ່ມ ມັນຢູ່ຮົ່ມເລີຍ ເຮົາເຮັດຍາມໃດກໍໄດ້ຫັ້ນນະ ມັນຮົ່ມ. ຂ້າງນອກນີ້ຕິມັນແດດ ເຮົາຕ້ອງລໍໄປແລ້ວ ເປັນຕອນແລງໄປແລ້ວ. ປູກແລ້ວກໍຫົດນ້ຳມ້ຽນໂລດ ຕອນແລງກໍຈຶ່ງມາຫົດອີກ. ບໍ່ເຮັດລູກ ຕັດຫົວມັນອອກເດີພີ່ນ້ອງເດີ. ໂອ້ ບໍ່ຮູ້ວ່າເຂົາເຈົ້າປູກເຂົາຊິເຮັດແບບນີ້ບໍ່? ແຕ່ອຸ່ນຊິຕັດອອກ. ປູກຜັກກາດ ຜັກກາດຫີນ ຢ້ານຍັງບໍ່ທັນວ່າຫວ່ານພີ່ນ້ອງ ພໍດີກໍຊິຫວ່ານເລີຍ. ໄປເຮັດ ໄປເບິ່ງນຳກັນເດີພີ່ນ້ອງ. ພີ່ນ້ອງ ແລ້ວແລ້ວເດີພີ່ນ້ອງເດີ. ບາດນີ້ຜັກອົ່ນກະໂປງສຳເລັດພີ່ນ້ອງເອີຍ. ມີຜັກບົ່ວເນາະ ຜັກຫອມປ້ອມ ແລ້ວກະຜັກກາດຫີນ ອົ່ນໂປງ ອົ່ນ ຫຼັງຈາກຫວ່ານໃນລົງແລ້ວ ແລ້ວອົ່ນກະເອົາອັນໃບໄຜ່ຫັ້ນນະ ມາປົກພີ່ນ້ອງ ປົກໄວ້ເນາະພີ່ນ້ອງເນາະ. ປົກໄວ້ແລ້ວອົ່ນກໍຫົດນ້ຳພີ່ນ້ອງເອີຍ. ມີແຕ່ວ່າຕອນແລງເຮົາກໍຫົດອີກພີ່ນ້ອງນີ້. ແລ້ວແລ້ວ ບາດນີ້ໂຕນີ້ຍັງໂຕນັ້ນພີ່ນ້ອງ. ບາດນີ້ສຳເລັດພີ່ນ້ອງ ປະມານອາທິດໜຶ່ງກໍໜ້າຈະຂຶ້ນແລ້ວພີ່ນ້ອງເອີຍ ຂຽວແລ້ວເນາະ. ຍັງໂຕນີ້ພີ່ນ້ອງ ຟາມກົບນີ້ບາດນີ້ ວ່າຊິປູກຜັກອັນນັ້ນບາດນີ້ ຜັກຫອມເປກັບຜັກແພວ ແລ້ວກໍຜັກເສີມ ນີ້ແຫຼະ ຫຼົກຫຍ້າແຖວນີ້ອອກພີ່ນ້ອງນີ້ ຫຼົກຫຍ້າແຖວນີ້ອອກ. ຟັງເບິ່ງພຸ້ນແຫຼະ ຕອນແລງອັນນ້ອງບອນເລີກໂຮງຮຽນມາພີ່ນ້ອງ ມາຫຼົກຫຍ້າໂຕນີ້ ຕຽມປູກໂຕນີ້ອີກເນາະພີ່ນ້ອງເນາະ. ໂອ້ ເພິ່ນກໍຊິໄປອັນລ້າງຖ້ວຍມ້ຽນຊິງພີ່ນ້ອງເອີຍ. ກໍຊິເອົາໂອໂຕ້ໄປນອນ ແລ້ວກໍຊິປັດກວາດເຮືອນຖູເຮືອນມື້ນີ້. ດຽວໄປເບິ່ງຜັກທີ່ອົ່ນປູກພີ່ນ້ອງ ພີ່ນ້ອງເອີຍ. ເອົາຫອມປ້ອມ ອົ່ນປູກງາມຄັກປານຫຍັງ. ອັນນີ້ໄດ້ສອງທິດແລ້ວເດີພີ່ນ້ອງເດີນີ້. ອົ່ນປູກຕັ້ງແຕ່ວັນທີ 29 ວັນທີ 30 ປະມານນີ້ແຫຼະ. ນີ້ກໍວັນທີ 11 ແລ້ວພີ່ນ້ອງ ຫາກໍໄດ້ສ່ຳນີ້ເນາະພີ່ນ້ອງເນາະ. ໄດ້ປະມານ 10 ມື້ນີ້ແຫຼະ ຜັກນີ້ 10 ມື້ 11 ມື້. ງາມພີ່ນ້ອງເອີຍ. ຜັກອີ່ຕູ່ກໍເບ້ຍສ່ຳນີ້ແຫຼະ ຜັກອີ່ຕູ່ກໍໃຫ້ມັນໃຫຍ່ກວ່ານີ້ແຫຼະ ອົ່ນກໍຈັ່ງຊິກ້າອອກພີ່ນ້ອງ ໃຫ້ເປັນຕົ້ນໃຜຕົ້ນມັນ ເພາະວ່າມັນອັນຖີ່ໂພດ. ແລ້ວຮຽບຮ້ອຍພີ່ນ້ອງເອີຍ ບາດນີ້ຊິມ້ຽນຊິງ ບາດນີ້ວຽກອົ່ນນະ ຊິມ້ຽນຊິງລ້າງຖ້ວຍ. ແລ້ວໂຕນີ້ແລ້ວກໍຊິເອົາໂອໂຕ້ໄປນອນພຸ້ນ ເຫັນບໍ່ພີ່ນ້ອງ ຫຼິ້ນນ້ຳພີ່ນ້ອງເອີຍ. ຫຼິ້ນນ້ຳແລ້ວກໍປ່ຽນແຕ່ເຄື່ອງຫັ້ນແຫຼະໃຫ້ ຫຼິ້ນນ້ຳຕາກແດດ. ເຂົ້າມາລູກເອີຍ. ຄັນເຮົາຊິໄປອຸ້ມໄປຍໍໄປໂອເອົາຕະຫຼອດ ອັນນະ ບໍ່ໄດ້ເຮັດຫຍັງເລີຍພີ່ນ້ອງເອີຍ. ປະໃຫ້ລາວຫຼິ້ນຕາມໃຈລາວ ຄືເຮົາເຮັດແລ້ວວຽກໝົດແລ້ວ ເຮົາຈຶ່ງອາບນ້ຳອາບໃນໃຫ້ລາວບາດດຽວ. ປ່ຽນສອງຊຸດແລ້ວແຕ່ເຊົ້າມານີ້ ເອົາໂຕ ມີແຕ່ຊິເຮັດນຳມື້ນີ້ ແລ້ວກໍຊິເອົາໄປນອນເຮືອນຊານນະ. ຄັນລາວບໍ່ໄດ້ນອນ ລາວບໍ່ໄດ້ຖູພີ່ນ້ອງ ເພາະວ່າລາວແລ່ນອອກແລ່ນເຂົ້າ ແລ້ວກໍພະລາດມື່ນ ບໍ່ແລ້ວຈັກເທື່ອຫັ້ນເດ. ໄປແລ້ວເດີພີ່ນ້ອງເດີ ຄລິບນີ້ພໍ້ກັນຄລິບໜ້າພີ່ນ້ອງເອີຍ. ສະບາຍດີພີ່ນ້ອງ ບາຍ.